ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິມາເຮັດກິນອີກແລ້ວທຸກຄົນ. ມື້ນີ້ມີເປັນເມນູອ່ອມຂຽດທຸກຄົນ. ໄປທຸກຄົນ ໄປເບິ່ງຂັ້ນຕອນວິທີ ແລະ ວິທີການເຮັດເດີທຸກຄົນ. ນີ້ຄືຜັກທີ່ເຮົາຈະເຮັດອ່ອມຂຽດເນາະທຸກຄົນ, ຫຼາຍຢ່າງຢູ່ທຸກ ແລະ ນີ້ກໍຄືຂຽດທີ່ເຮົາຈະອ່ອມເນາະທຸກຄົນ. ນີ້ ເຮົາລວກໄວ້ແລ້ວເນາະທຸກຄົນ.